ສາທຸ ຈະເລີນພອນເນາະ ຕົວຍາດໂຍມເນາະ. ນີ້ເຮົາຢູ່ເທິງພູຊ້າງ ຈະຊົມວິວຢູ່ທາງລຸ່ມເນາະ ຜາແດດຜາດ່າງ. ໂອ້ຍ ນ້ຳບັກຫຼາຍໆເນາະຊ່ວງນີ້. ນີ້ເຂື່ອນນ້ຳງື່ມ ມີແຕ່ທະເລໝອກເລີຍ. ເຮົາຂຶ້ນມາເທິງພີ້ ຈະຊິເຫັນຄັກ. ໂອ້ ໝອກມາແລ້ວ ເຮັດບໍ່ເຫັນຫຍັງເລີຍບັດນີ້. ໂອ້ ໝອກທາງນີ້ ບໍ່ເຫັນຫຍັງເລີຍ. ພີ້ ທາງພີ້ຍັງໄຄແດ່. ໝອກເຕັມອັນນີ້ ນັ້ນ. ບໍ່ໄດ້ວ່າວິວນີ້ຄັກກວ່າອັນ ຄັກຊ່ອງເລີຍ. ແມ່ນແລ້ວນະ. ວິວຕົວນີ້ເປັນວິວທີ່ແບບເຫັນລອບທິດ ຄືວ່າລະຫວ່າງອີພູດ້ວຍນັ້ນ ພູດ້ວຍນີ້ ພູຂອງເຂົາກໍເຫັນເຊື່ອມກັນ ເອົາແຕ່ພູນີ້ນະ. ມີແຕ່ນ້ຳຢູ່ລຸ່ມ. ໂອກາດທຶດ ລ່າສຸດນີ້ໂອກາດທຶດ. ເຂົາກໍຈະໄປທາງນຳທີມງານນັ້ນ ເຂົາບໍ່ໄດ້ມາກັນເດ້ ທາງເຂົາບໍ່ມັກ ເຂົາບໍ່ມາ ເຂົາແບບວ່າເຂົາເມື່ອຍແລ້ວນະ ເຂົາມາຫຼາຍເທື່ອແລ້ວ. ແຕ່ເຮົານີ້ມາຫຼາຍເທື່ອ ເຮົາກໍມາຄືເກົ່າ ເຮົາບໍ່ພາດ. ແຕ່ວ່າບັນຍາກາດມື້ນີ້ຝົນຕົກ ມັນເຫັນມັນດີສຸດນະເນາະ ອາຈານເນາະ. ແມ່ນແຫຼະ ແຕ່ວ່າໝອກ ຊ່ວງນີ້ໝອກຂຶ້ນໝອກລົງ. ຕົວແມັກຫັ້ນທາງພຸ້ນ ເພິ່ນດຽບໄປທາງພຸ້ນເດີ. ໃສ? ຕົວແມັກນີ້ຕ້ອງດຽບພາໄປທາງພຸ້ນເດີ ເພິ່ນຍ່າງຂ້າມພູ ດຽບພາໄປທາງພຸ້ນ ຕັດໄປພຸ້ນເດີ. ມັນຊິໄກຕິອາຈານ? ມັນຊິໄກໄດ໋. ໄກກັນແລ້ວລະມັດເນາະ. ໄປທາງຈັນໃຫຍ່ເດ້. ໂອ້ ນ້ຳບົກແຮງເນາະ ໄອ້ເຂື່ອນນີ້ເນາະ ເປັນທໍ່ເລີຍ ເຫັນບໍ່ ເປັນທໍ່ເລີຍ. ເຂົາປ່ອຍເດ້ອາຈານ. ໂອ້ ສະແດງວ່າຍ່າງຂ້າມໄດ້ ຍ່າງຂ້າມໄດ້ຫ້ວຍແຂນະ. ຍ່າງໄດ້ ກໍໄດ້ ປີນັ້ນເດ້ ເຮົາກໍຍັງຍ່າງ ເນາະ. ເຂົາປ່ອຍພຸ້ນ ເຫັນບໍ່ ມັນເປັນ ມັນບົກແຮງໆ. ໂອ້ ຄັກເລີຍ ຖ່າຍເອົາກະຕີແນວຈັ່ງຊີ້. ໂອ້ຍ ເວີຈິງ ເວີວັງອະລັງການບໍ່? ແມ່ນ. ເຂື່ອນ. ບໍ່ເປັນຫຍັງ ເຮົາກໍຕໍ່ເຕັນດີໆ.